ສະບາຍດີ, ມື້ນີ້ໝໍຈະມາເວົ້າເລື່ອງກ່ຽວກັບການກວດເລືອດເນາະ, ການກວດເລືອດທີ່ພົບເຊື້ອຈຸລິນຊີໃນກະເພາະລຳໄສ້. ເຊື້ອຈຸລິນຊີໃນກະເພາະລຳໄສ້ນີ້ເຮົາມາຮູ້ຈັກກັນເລີຍເນາະ. ຈຸລິນຊີໃນກະເພາະລຳໄສ້ນີ້ເປັນຈຸລິນຊີທີ່ຢູ່ໃນລຳໄສ້ ຫຼືວ່າຢູ່ໃນກະເພາະຂອງຄົນເຮົາ ທີ່ເຮົາກິນ ເກີດຈາກພຶດຕິກຳຂອງການກິນ, ກິນອາຫານບໍ່ສະອາດບໍຊີ້ ເປັນປະເພດເຄື່ອງໝັກດອງ ເປັນຕົ້ນແມ່ນຢູ່ປະເທດລາວ ຫຼືວ່າບ້ານເຮົານີ້ແມ່ນການໝັກດອງກ່ຽວກັບປາແດກ, ເຄື່ອງດອງ, ພວກສົ້ມອີ່ຫຍັງຕ່າງໆເນາະ ທີ່ໝັກດອງ. ຄັນຄືຄົນເກົາຫຼີເຂົາຈະເອີ້ນວ່າກິມຈິເຈົ້າ. ແລ້ວບາດນີ້ ເວລາເຮົາກິນເຂົ້າໄປແລ້ວ ມັນຈະສະສົມໄວ້ໃນກະເພາະລຳໄສ້ ຈະເຮັດໃຫ້ເຮົາມີເຊື້ອໂຕນັ້ນ, ມີເຊື້ອໂຕນັ້ນແລ້ວຈະເຮັດໃຫ້ເຮົາຖ່າຍບໍ່ສະດວກບໍ ຫຼືວ່າການຖ່າຍເປັນນ້ຳບໍຊີ້ ຫຼືວ່າການຖ່າຍແກ່ນເປັນກະລ່ອນກະແລ່ນບໍ ອີ່ຫຍັງຊີ້ ມັນຈະມີອາການເປັນແບບນີ້ ແລ້ວກະເຮັດໃຫ້ເຮົາມັກເຈັບທ້ອງ, ຖອກທ້ອງເນາະ, ຖ່າຍເປັນນ້ຳຄັ້ງໜຶ່ງສອງຄັ້ງແລ້ວກະເຊົາ. ບໍ່ສະເໝີໄປວ່າກິນອາຫານເປັນພິດ ເຮົາຕ້ອງຖ່າຍອອກ, ຮາກອອກ ຈັ່ງຊີ້ນະ, ບໍ່ແມ່ນ. ມັນຈະຄ້າຍໆກັບໄພງຽບທີ່ແບບວ່າເວລາເຮົາກິນຫຍັງໜ້ອຍໜຶ່ງກໍເຮັດໃຫ້ເຮົາເຈັບທ້ອງເລີຍ. ແລ້ວມີເຊື້ອໂຕນີ້ຫັ້ນແມ່ນມັນສາມາດກ້າວໃຫ້ເຮົາເປັນມະເຮັງລຳໄສ້ໄດ້ເນາະ. ໂຕນີ້ມັນມີເປັນແບັກທີເຣຍທີ່ໂຕນ້ອຍໆ ບໍ່ສາມາດເຫັນໄດ້ເນາະ, ເບິ່ງດ້ວຍຕາເປົ່າບໍ່ເຫັນ.